ສະບາຍດີ, ພວກນ້ອງມາຈາກຫ້ອງ BB318. ກຸ່ມພວກນ້ອງແມ່ນກຸ່ມທີສີ່ ເຊິ່ງພວກນ້ອງໄດ້ສ້າງບົດລາຍງານກ່ຽວກັບປະເທດນິວຊີແລນ. ນ້ອງມີຊື່ວ່າ ນາງ ຈັນທະສອນ ວົງຈັກດາ ແລະ ນ້ອງເອງມີຊື່ວ່າ ມີສອນ ພາວົງສາ. ນ້ອງເອງມີຊື່ວ່າ ນາງ ພຸດສະຊາດ ສຸລິວົງ. ນ້ອງເອງມີຊື່ວ່າ ນາງ ອາລິຍາ ແສນປັນຍາ. ນ້ອງເອງມີຊື່ວ່າ ນ້ອຍມະນີ ສີຫານາດ ແລະ ນ້ອງເອງມີຊື່ວ່າ ນາງ ມາລາລີ ລີເລຍນູ. ນ້ອງເອງມີຊື່ວ່າ ນາງ ພັນຄຳ ຈັນທະບູລີ. ໄປຮັບຊົມກັນໄດ້ເລີຍ. ປະເທດນິວຊີແລນໝາຍເຖິງດິນແດນແຫ່ງເມກຍາວສີຂາວ, ແບ່ງອອກເປັນສອງເກາະໃຫຍ່ ແລະ ມີເກາະນ້ອຍໆອີກຫຼາຍເກາະ, ຕັ້ງຢູ່ກາງກະແສນ້ຳຊີກໂລກເໜືອ ແລະ ຊີກໂລກໃຕ້, ຢູ່ທະວີບໂອເຊອານີ, ມີເນື້ອທີ່ທັງໝົດ 268,680 ຕາລາງກິໂລແມັດ ແລະ ມີປະຊາກອນທັງໝົດ 4,690 ລ້ານຄົນ. ເມືອງຫຼວງຂອງນິວຊີແລນແມ່ນເວລລິງຕັນ. ປະຫວັດຄວາມເປັນມາຂອງປະເທດ. ນິວຊີແລນເປັນດິນແດນທີ່ນ້ອຍທີ່ສຸດໃນໂລກ. ມະນຸດກຸ່ມແລກທີ່ເຂົ້າມາຕັ້ງຖິ່ນຖານຊົນເຊື້ອສາຍໂພລີນີເຊຍ ຄືຊາວເມົາລີ ທີ່ອົບພະຍົບມາຈາກໝູ່ເກາະທາງຕອນເໜືອຂອງມະຫາສະໝຸດປາຊີຟິກ, ແຕ່ມີຫຼັກຖານເປັນທີ່ຍອມຮັບໃນປັດຈຸບັນວ່າ ຄືຊາວເອີຣົບຄົນແລກທີ່ໄດ້ຄົ້ນພົບດິນແດນແຫ່ງນີ້ ກໍຄືອາເບລ ເທສມັນ ນັກສຳຫຼວດຊາວດັດ ຜູ້ທີ່ເດີນເຮືອມາຈາກເກາະຊາວ ອ້ອມໄປທາງຕາເວັນຕົກ ແລະ ທາງໃຕ້ຂອງປະເທດອົດສະຕາລີ ເພື່ອຄົ້ນພົບຂອບເຂດທະວີບທາງດ້ານຕາເວັນອອກ ຈົນມາພົບເກາະນິວຊີແລນ ໃນວັນທີ 13 ທັນວາ ປີ 1642 ແລ້ວລ່ອງເຮືອໄປທາງບໍລິເວນທີ່ເປັນອ່າວໂກລເດັນເບໃນປັດຈຸບັນ. ພວກເຂົາຕ້ອງສູນເສຍລູກເຮືອໄປສີ່ຄົນ ໂດຍຝີມືຂອງພວກເມົາລີ ກ່ອນທີ່ຈະຖອນກອງເຮືອອອກມາ ໂດຍທີ່ຍັງບໍ່ໄດ້ທັນຂຶ້ນໄປຢຽບແຜ່ນດິນເລີຍ. ອາເບລ ເທສມັນ ຄືບຸກຄົນແລກທີ່ລິເລີ່ມເອີ້ນດິນແດນແຫ່ງນີ້ວ່ານິວຊີແລນ. ນາຍົກລັດຖະມົນຕີແມ່ນທ່ານນາງ ຈາຊິນດາ ອາເດີນ. ນິວຊີແລນມີການປົກຄອງແບບລາຊາທິປະໄຕພາຍໃຕ້ລັດຖະທຳມະນູນ. ບົດບາດຂອງຜູ້ນຳການປົກຄອງທີ່ມີຜົນຕໍ່ການປູກຝັງຈິດໃຕ້ສຳນຶກດ້ານຈັນຍາບັນ. ນາຍົກລັດຖະມົນຕີຂອງນິວຊີແລນໄດ້ກ່າວບົດຄວາມຂອງ The Guardian ສາມປະເດັນ. ທີໜຶ່ງ Sympathy ໝາຍເຖິງຄວາມເຫັນອົກເຫັນໃຈຜູ້ອື່ນ, ເຊິ່ງຄ້າຍກັບຄຳວ່າ Compassion ໝາຍເຖິງເຫັນໃຈ ແລະ ຄຳວ່າ Kindness ທີ່ໝາຍເຖິງຄວາມອົບອ້ອມອາລີ, ເມດຕາຕໍ່ຜູ້ອື່ນ. ປະເດັນທີສອງ Love ຄືຄວາມຮັກ ແລະ ປະເດັນສຸດທ້າຍຄື Integrity ໝາຍເຖິງການວາງຕົວຕາມຫຼັກການຄວາມຖືກຕ້ອງ ແລະ ຄວາມສັດຊື່. ບົດບາດຂອງຜູ້ນຳດ້ານຈິດວິນຍານທີ່ມີຜົນຕໍ່ກັບການປູກຝັງຈິດໃຕ້ສຳນຶກດ້ານຈັນຍາບັນ ເປັນໜຶ່ງໃນລັກສະນະຂອງຄວາມເປັນຜູ້ນຳທີ່ໃຫ້ຄວາມສຳຄັນກັບອຸດົມການ ເຊິ່ງມີທີ່ມາຈາກຄວາມເຊື່ອ, ຄວາມສັດທາອັນແໜ້ວແໜ້ນໝັ້ນຄົງໃນພະລັງອຳນາດເໜືອທຳມະຊາດ, ພະເຈົ້າ ແລະ ດຳເນີນຊີວິດບົນພື້ນຖານແຫ່ງຄວາມຈິງສູງສຸດ, ເຮັດໃຫ້ມີບຸກຄະລິກກະພາບພິເສດ, ມີພະລັງອຳນາດຈາກພາຍໃນ. ລັກສະນະຂອງຄວາມເປັນຜູ້ນຳທາງຈິດວິນຍານທີ່ຜູ້ອື່ນສາມາດສຳຜັດໄດ້ ຄືການໄດ້ຮັບຄວາມໄວ້ວາງໃຈ, ການໃຫ້ອະໄພ, ຈິດໃຈໝັ້ນຄົງຊື່ຕົງ, ຢືນຢັດໃນຄວາມເປັນຈິງດ້ວຍຄວາມກ້າຫານ, ບໍ່ຫຍໍ້ທໍ້ຕໍ່ອຸປະສັກນານາປະການ, ນິຍົມຄວາມດີເລີດ ພາຍໃຕ້ບຸກຄະລິກກະພາບທີ່ເປັນມິດ, ສຸພາບອ່ອນນ້ອມ, ເຕັມປ່ຽມໄປດ້ວຍຄວາມຮັກ ແລະ ເມດຕາ, ຈິດອັນໄພສານ. ຄວາມເປັນຜູ້ນຳທາງຈິດວິນຍານຈຶ່ງເປັນແນວຄິດທີ່ມີຄວາມສຳນຶກທາງຈັນຍາບັນ ເຊິ່ງກຳລັງຜະເຊີນກັບສະຖານະການໃນຫຼາຍຮູບແບບ. ຜູ້ນຳທາງດ້ານຈິດວິນຍານເຫຼົ່ານີ້ຈະຕັ້ງຄຳຖາມກັບຊີວິດທີ່ເປັນຢູ່, ເປັນຜູ້ສ້າງພະລັງຂັບເຄື່ອນທາງສັງຄົມ, ທີ່ສຳຄັນມີຄວາມເສຍສະຫຼະ, ກ້າວຂ້າມຜົນປະໂຫຍດຂອງຕົນເອງ, ຕໍ່ສູ້ເພື່ອເຮັດໃຫ້ເກີດຄວາມສະເໝີພາບ ແລະ ຄວາມຍຸຕິທຳທີ່ເປັນສາກົນ, ເພື່ອໃຫ້ທຸກຄົນໃນສັງຄົມໄດ້ຍົກລະດັບຄວາມເປັນມະນຸດ ແລະ ມີຄວາມເປັນຢູ່ທີ່ດີຂຶ້ນ. ບົດບາດຂອງຜູ້ນຳທາງດ້ານປັນຍາທີ່ມີຜົນຕໍ່ກັບການປູກຝັງຈິດສຳນຶກທາງດ້ານຈັນຍາບັນ. ນິວຊີແລນເປັນປະເທດໜຶ່ງທີ່ປົກຄອງພາຍໃຕ້ລັດຖະທຳມະນູນປະຊາທິປະໄຕ, ໂດຍມີສະຖາບັນກະສັດ ຫຼື ພະລາຊະນີເປັນປະມຸກຂອງປະເທດ, ມີລະບົບການເມືອງບໍລິຫານງານໃນການພິຈາລະນາແຕ່ງຕັ້ງ ແລະ ບັນຈຸບຸກຄະລາກອນຂັ້ນສູງຈາກສະພາແຫ່ງຊາດ. ພາຍໃຕ້ການແຕ່ງຕັ້ງພະລາຊະນີ, ນິວຊີແລນເປັນປະເທດໜຶ່ງທີ່ໄດ້ຮັບການຂະໜານນາມວ່າ ວ່າເປັນປະເທດທີ່ມີສະຖຽນລະພາບທາງດ້ານການປົກຄອງທີ່ດີທີ່ສຸດໃນໂລກໃນປີ 2018 ແລະ ເປັນປະເທດໜຶ່ງທີ່ມີປະຊາທິປະໄຕ, ເປັນປະເທດທຳອິດທີ່ລັດຖະບານມີຄວາມໂປ່ງໃສ ແລະ ສິດທິດ້ານມະນຸດສະທຳສູງສຸດ. ເຊິ່ງທັງໝົດນັ້ນລ້ວນແລ້ວແຕ່ແມ່ນການບໍລິຫານທີ່ເຂັ້ມແຂງຂອງຄະນະລັດຖະບານ, ກໍຄືການເປັນແບບຢ່າງຢ່າງເຕັມສ່ວນໃນການນຳພາປະຕິບັດໜ້າທີ່ວຽກງານໂດຍມີຄວາມຮັບຜິດຊອບຂອງຄະນະລັດຖະບານໃນແຕ່ລະຂັ້ນ, ເຊິ່ງສ້າງເປັນຄ່ານິຍົມ ແລະ ຄວາມເຊື່ອໃນແຕ່ລະຂັ້ນ ໃນການປູກຈິດສຳນຶກຂອງຄົນໃນຊາດທີ່ມີສະຕິຢ່າງສູງຂອງຜົນປະໂຫຍດສ່ວນລວມຂອງປະເທດນິວຊີແລນ. ສາສະໜາ ແລະ ປັດຊະຍາຄວາມເຊື່ອທີ່ມີຜົນຕໍ່ການປູກຈິດສຳນຶກດ້ານຈັນຍາບັນ. ປະຊາກອນສ່ວນຫຼາຍຂອງນິວຊີແລນແມ່ນນັບຖືສາສະໜາຄຣິດ. ພວກເຂົາໃຊ້ພາສາອັງກິດເປັນພາສາປະຈຳຊາດ, ແຕ່ກໍຍັງມີພາສາພື້ນເມືອງເມົາລີທີ່ຍັງມີບົດບາດເຊັ່ນດຽວກັນ. ເຄື່ອງດົນຕີປະຈຳພື້ນເມືອງຄື ວູວູເຊລາ ຫຼື ບາງຄັ້ງກໍເອີ້ນວ່າ ລາປາຕາຕາ ເປັນເຄື່ອງດົນຕີປະຈຳເຜົ່າ. ຊາວນິວຊີແລນສ່ວນຫຼາຍມີເຊື້ອສາຍມາຈາກຊາວອັງກິດ ແລະ ຊົນເຜົ່າພື້ນເມືອງເມົາລີ. ວັດທະນະທຳຊາວນິວຊີແລນເປັນວັດທະນະທຳປະສົມປະສານລະຫວ່າງຊາວເມົາລີ ແລະ ຜູ້ອົບພະຍົບ, ໂດຍສະເພາະອັງກິດ. ຮູບແບບການຖ່າຍທອດອອກມາຄືການດຳລົງຊີວິດ, ວັດທະນະທຳ ແລະ ການປະດິດສ້າງ. ບົດບາດຂອງຄອບຄົວທີ່ມີຜົນຕໍ່ການປູກຈິດສຳນຶກດ້ານຈັນຍາບັນ ເປັນສະຖາບັນພື້ນຖານທຳອິດ ແລະ ມີຄວາມສຳຄັນຂອງສັງຄົມ, ເພາະສະຖາບັນພື້ນຖານທີ່ເປັນຈຸດເລີ່ມຕົ້ນຂອງສະຖາບັນທັງຫຼາຍໃນສະໄໝກ່ອນນັ້ນ, ສະຖາບັນຄອບຄົວເປັນແຜນພຶດຕິກຳຂອງຄົນທີ່ຕິດຕໍ່ກ່ຽວຂ້ອງກັນໃນເລື່ອງຄອບຄົວ ແລະ ເຄືອຍາດ. ສະມາຊິກໃນຄອບຄົວມີຄວາມສຳພັນກັນລະຫວ່າງສາຍໂລຫິດ ແລະ ໂດຍສົມລົດ, ເປັນສະຖາບັນທີ່ມີຄວາມສູງສຸດໃນສັງຄົມ, ມີບົດບາດທີ່ສຳຄັນ, ການກຳເນີດສະມາຊິກໃໝ່ເພື່ອທົດແທນສະມາຊິກເກົ່າ, ການເບິ່ງແຍງລ້ຽງດູ, ການຄຸ້ມຄອງ ແລະ ບຳລຸງຮັກສາຮ່າງກາຍ ແລະ ສຸຂະພາບຂອງສະມາຊິກ. ນິວຊີແລນເປັນປະເທດທີ່ໃຫ້ຄວາມສຳຄັນຕໍ່ສະຖາບັນຄອບຄົວ ໂດຍກຳເນີດໃນກົດໝາຍ ແລະ ດ້ວຍຄວາມຫ້າມໃຊ້ຄວາມຮຸນແຮງດ້ານຄອບຄົວ ຫຼື ການທຳຮ້າຍຄົນອື່ນ. ນິວຊີແລນໃຫ້ຄວາມສຳຄັນເຊິ່ງກັນແລະກັນ. ພ້ອມນີ້, ນິວຊີແລນຍັງຖືການໃຊ້ຄວາມຮຸນແຮງໃນຄອບຄົວແມ່ນອາຊະຍາກຳລະດັບຊາດ. ຖ້າຫາກມີການໃຊ້ຄວາມຮຸນແຮງໃນຄອບຄົວ, ສຳລັບຜູ້ທີ່ມີຜົນກະທົບສາມາດຮຽກຮ້ອງຂໍ້ກຳນົດໃນການຄຸ້ມຄອງຄວາມປອດໄພຈາກເຈົ້າໜ້າທີ່ໄດ້, ຖືເປັນບັນຫາຂອງຄອບຄົວອັນໃຫຍ່ຫຼວງຂອງປະເທດນິວຊີແລນ. ລະບົບການສຶກສາຂອງປະເທດນິວຊີແລນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ນິວຊີແລນສາມາດສະເໜີການສຶກສາທີ່ມີຄຸນນະພາບສູງ ທີ່ເປັນມາດຕະຖານດຽວກັນ. ທີ່ສຳຄັນຄືການປູກຈິດສຳນຶກໃຫ້ນັກຮຽນ, ນັກສຶກສາທີ່ມີຄ່ານິຍົມທີ່ດີ, ເຊິ່ງຈະຊ່ວຍໃຫ້ນັກຮຽນບັນລຸເປົ້າໝາຍທີ່ຕັ້ງໄວ້, ບໍ່ວ່າຈະຈົບການສຶກສາຢູ່ລະດັບໃດ. ການຮຽນຕໍ່ຢູ່ນິວຊີແລນສົ່ງເສີມໃຫ້ນັກຮຽນມີຄວາມໝັ້ນໃຈໃນຕົວເອງ, ມີສ່ວນຮ່ວມ ແລະ ຮຽນຮູ້ທີ່ຈະຫາຄວາມຮູ້ໃໝ່ໆຢູ່ຕະຫຼອດ, ເປີດໃຫ້ນັກຮຽນມີຄວາມຄິດສ້າງສັນ ແລະ ເສລີ, ຍັງໄດ້ຮັບການສະໜັບສະໜູນໃຫ້ແກ້ບັນຫາ, ປະມວນຜົນຂໍ້ມູນ, ເຮັດວຽກຮ່ວມກັບຜູ້ອື່ນ, ສ້າງນະວັດຕະກຳໄປສູ່ສິ່ງໃໝ່ໆ. ຊາວນິວຊີແລນໃຫ້ຄວາມສຳຄັນຕໍ່ການສຶກສາຫຼາຍ. ການສຶກສາເປັນຮາກຖານອັນສຳຄັນຂອງການພັດທະນາເສດຖະກິດ ແລະ ສັງຄົມຂອງປະເທດ. ບົດບາດຂອງລັດຖະບານທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ລັດຖະບານປະເທດນິວຊີແລນໄດ້ມີການເອົາໃຈໃສ່ປະຊາຊົນໃນປະເທດໃນການພັດທະນາລະບົບການສຶກສາ ແລະ ປູກຝັງຈິດໃຕ້ສຳນຶກຂອງປະຊາຊົນເປັນຢ່າງສູງ, ມີການປະຊາສຳພັນການສື່ມວນຊົນເພື່ອສົ່ງເສີມຄວາມເຂົ້າໃຈໃຫ້ແກ່ປະຊາຊົນ, ເພື່ອສ້າງຈິດສຳນຶກດ້ານຈັນຍາບັນ. ໃນແຜນຍຸດທະສາດ ແລະ ນະໂຍບາຍສຳຄັນຂອງລັດຖະບານຄື ສະກັດກັ້ນບຸກຄົນທີ່ຄິດບໍ່ດີເຂົ້າມາແຊກແຊງປະເທດ, ບຸກຄົນພາຍໃນປະເທດ ເຊັ່ນ ພະນັກງານຂອງລັດ ຫຼື ເອກະຊົນທີ່ຄິດສໍ້ໂກງ, ບຸກຄົນໃດທີ່ເຮັດຜິດຕໍ່ລະບຽບວິໄນ ແລະ ຈັນຍາບັນທີ່ລັດຖະບານວາງອອກ ກໍຈະຖືກລົງໂທດຕາມຂໍ້ກຳນົດໄວ້ໃນກົດໝາຍ. ບົດບາດຂອງສື່ມວນຊົນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ ຄືການຖ່າຍທອດຂ່າວສານໃຫ້ປະຊາຊົນໃຫ້ມີຄວາມຮູ້ໃຫ້ທັນກັບຄວາມປ່ຽນແປງຂອງສັງຄົມ, ຖ່າຍທອດວັດທະນະທຳໃຫ້ແກ່ປະຊາຊົນ ຕະຫຼອດເຖິງໃຫ້ຄວາມຮູ້ ແລະ ຄວາມບັນເທີງແກ່ສະມາຊິກໃນຮູບແບບຕ່າງໆ ເຊັ່ນ ໂທລະທັດ, ໜັງສືພິມ, ວິທະຍຸ, ໜັງສື ເປັນຕົ້ນ ແລະ ຍັງສື່ຈາກອອນລາຍທີ່ມາໃນຮູບແບບໂທລະສັບທີ່ອັບເດດຂ່າວໄວໃນປັດຈຸບັນ, ແບບແຜນພຶດຕິກຳທີ່ສຳຄັນ ເຊັ່ນ ການໃຫ້ຂໍ້ມູນຂ່າວສານທີ່ເປັນຈິງ. ຈິງໃນພາສາໃຫ້ຖືກຕ້ອງ, ຕະຫຼອດຈົນເປັນຕົວກາງໃນການເຜີຍແຜ່ຄວາມຄິດເຫັນ ແລະ ເຮັດຕາມກົດໝາຍຂອງຄະນະກຳມະການການບໍລິຫານວິທະຍຸກະຈາຍສຽງ ແລະ ວິທະຍຸໂທລະທັດ ຍຶດໝັ້ນໃນຈັນຍາບັນຂອງນັກຂຽນໜັງສືພິມເປັນຕົ້ນສະບັບທາງສັງຄົມ. ທຸກສະຖາບັນລ້ວນແຕ່ມີໜ້າທີ່ຕອບສະໜອງຄວາມຕ້ອງການຂອງຄົນໃນສັງຄົມເປັນສິ່ງທີ່ສຳຄັນ, ລວມທັງຮ່ວມດຳລົງຊີວິດໃນສັງຄົມຢູ່ໄດ້ຢ່າງມີຄວາມສຸກ. ປະຫວັດສາດ, ປະສົບການ ແລະ ບົດຮຽນທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນ ມັນໄດ້ຄວາມສຳຄັນຈາກບັນດານັກການເມືອງ ແລະ ຜູ້ນຳທາງດ້ານການສຶກສາ ແລະ ບໍລິຫານ, ຄູອາຈານ, ຄອບຄົວ ແລະ ສະຖານທີ່ເຮັດວຽກ. ນິວຊີແລນໄດ້ເຊີຊີວິດທີ່ສາມາດເຫັນຜົນໄດ້. ການສົ່ງຜ່ານທາງວັດທະນະທຳ ແມ່ນການແບ່ງເປັນຄຸນຄ່າຂອງປະຕິບັດຕາມວັດທະນະທຳ ແລະ ປະເພນີ ໄປເຖິງການເປັນແບບຢ່າງທີ່ດີຂອງສະມາຊິກຄອບຄົວ, ເຊິ່ງເປັນການປູກຝັງຖ່າຍທອດຈິດໃຕ້ສຳນຶກມາແຕ່ຮຸ່ນບັນພະບຸລຸດດົນນານບູຮານນະການ ທີ່ມີຄວາມເຊື່ອສືບທອດກັນມາຈົນເຖິງຮຸ່ນລູກ. ການບອກເລົ່າວິທີນີ້ແມ່ນເຊີໄດ້ຜົນກັບປະຖົມ, ເຊິ່ງເປັນບ່ອນທີ່ນັກຮຽນມີໂອກາດໄດ້ເຂົ້າເຖິງຄຸນຄ່າ ແລະ ການພັດທະນາຄວາມເຊື່ອສ່ວນບຸກຄົນຜ່ານເລື່ອງລາວນັ້ນໆ ໂດຍເຊີວິທີການຖ່າຍທອດໂດຍການສິດສອນຈາກຄູບາອາຈານ ບອກເລົ່າໃຫ້ຕໍ່ກັບນັກຮຽນ, ໂດຍຈະມີວິທີການແຕກຕ່າງກັນໄປຕາມຄວາມຖະໜັດຂອງບຸກຄົນນັ້ນໆ ວ່າຈະເຊີວິທີໃດເຮັດໃຫ້ນັກຮຽນທີ່ນັ່ງຟັງເຂົ້າໃຈ ແລະ ເຂົ້າເລິກເຖິງເລື່ອງລາວ ແລະ ເຂົ້າໃຈກ່ຽວກັບເລື່ອງທີ່ກຳລັງຖ່າຍທອດໃຫ້ນັ້ນ ໃຫ້ນັກຮຽນເຂົ້າໃຈຫຼາຍທີ່ສຸດ ແລະ ເຮັດໃຫ້ເລື່ອງມີຄວາມໜ້າສົນໃຈ, ເຮັດໃຫ້ນັກຮຽນມີຄວາມຕື່ນຕາຕື່ນໃຈກັບເລື່ອງທີ່ກຳລັງເວົ້າຢູ່, ສ້າງເຫດການໃຫ້ມີຄວາມສົນໃຈຫຼາຍທີ່ສຸດ. ບົດບາດການມີສ່ວນຮ່ວມຂອງຊຸມຊົນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ນິວຊີແລນມີຊຸມຊົນຫຼາກຫຼາຍຈາກວັດທະນະທຳຕ່າງໆຫຼາຍແຫ່ງ. ເຖິງວ່າພົນລະເມືອງຂອງປະເທດນິວຊີແລນຈະມາຈາກຫຼາຍກຸ່ມຄົນ, ແຕ່ກໍມີວິຖີຊີວິດຢູ່ຮ່ວມກັນດ້ວຍຄວາມສຸກ ແລະ ເຄົາລົບສິດທິເຊິ່ງກັນແລະກັນ ດ້ວຍການເຫັນຄຸນຄ່າຂອງຄວາມເປັນມະນຸດທີ່ເທົ່າທຽມກັນ ໂດຍປາສະຈາກການແບ່ງຊົນຊັ້ນ ແລະ ລະດັບຄວາມຮູ້. ຊາວນິວຊີແລນໃຫ້ຄວາມສຳຄັນຕໍ່ກັບການສຶກສາ ເພາະມີຄວາມເຊື່ອຮ່ວມກັນ. ສະພາບພູມສາດທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ນິວຊີແລນໄດ້ຊື່ວ່າດິນແດນເປັນມົນສະເໜ່ແຫ່ງຂົ້ວໂລກໃຕ້ທີ່ເລື່ອງຊື່ເລື່ອງຄວາມງົດງາມທາງເທັກນິກພາບອັນຫຼາກຫຼາຍ, ບໍ່ວ່າຈະເປັນເກາະເໜືອ ຫຼື ເກາະໃຕ້. ນິວຊີແລນປະກອບດ້ວຍເກາະໃຫຍ່ສາມເກາະ ແລະ ເກາະນ້ອຍອີກຈຳນວນຫຼາຍ, ຕັ້ງຢູ່ເຂດມະຫາສະໝຸດປາຊີຟິກຕອນໃຕ້ ທີ່ເສັ້ນສູນສູດ 34 ຫາ 47 ອົງສາໃຕ້, ມີຄວາມຍາວຕັ້ງແຕ່ເໜືອຈົນຮອດໃຕ້ 1,600 ກິໂລແມັດ. ເກາະທີ່ໃຫຍ່ຢູ່ທີ່ສູງສຸດເອີ້ນວ່າເກາະເໜືອ, ເກາະຖັດມາເອີ້ນວ່າເກາະໃຕ້ ແລະ ເກາະລຸ່ມສຸດຊື່ເກາະສະເຕວັດໄອແລນ. ເກາະໃຫຍ່ທັງສອງເກາະມີຮູບຮ່າງຍາວ ຈຶ່ງເຮັດໃຫ້ບໍ່ມີພື້ນທີ່ສ່ວນໃດເລີຍທີ່ຍັງຫ່າງຊາຍຝັ່ງທະເລເກີນ 110 ກິໂລແມັດ. ດິນແດນທີ່ຢູ່ໃກ້ນິວຊີແລນຫຼາຍທີ່ສຸດຄືປະເທດອົດສະເຕຣເລຍ. ນິວຊີແລນຄືປະຕູສູ່ຂົ້ວໂລກໃຕ້ ແລະ ທະວີບແອນຕາກຕິກ. ພື້ນທີ່ທາງຕອນເໜືອສ່ວນໃຫຍ່ເປັນທີ່ລາບ ແລະ ພູເຂົາ. ນອກຈາກນັ້ນຍັງມີລັກສະນະພິເສດແບບຕາມຊາຍຝັ່ງທະເລຕອນໃຕ້ອີກດ້ວຍ.